ະບາຍດີ, ມື້ນີ້ເຮົາມາຣີວິວລົດຈັກໄຟຟ້າ100%ລຸ້ນເວເນເຊຍນັ້ນເອງ. ເຊິ່ງມາເບິ່ງການດີໄຊເພິ່ນໃຫ້ມາແບບຄ້າຍຄືເວສປາ ທີ່ເພິ່ນໃຫ້ມາດ້ານໜ້າເນາະ ກໍຈະເປັນໄຟ LED ພ້ອມໄຟຫຼີ່, ຍັງມີໄຟສັນຍານ. ດ້ານລຸ່ມທີ່ເພິ່ນໃຫ້ມາຈະເປັນລໍ້ແມັກເນາະ ໃສ່ຢາງຕັນຂະໜາດ10 ນິ້ວ ແລະ ລະບົບເບຣກຍັງເປັນດິສເບຣກ, ດ້ານຫຼັງຈະເປັນດຳເບຣກ. ຕໍ່ມາກໍຈະເປັນທີ່ຢຽບຂອງຄົນຂັບເນາະ ແລະກະທີ່ຢຽບຂອງຄົນຊ້ອນທ້າຍ. ດ້ານຫຼັງເນາະ ຈະມີໄຟເບຣກ ແລະກະໄຟສັນຍານຄືກັນ. ທີ່ນັ່ງເພິ່ນໃຫ້ມາ ນັ່ງແບບນຸ້ມນວນ ສາມາດນັ່ງໄດ້ສອງຄົນ, ຮອງຮັບນ້ຳໜັກກະຢູ່ທີ່ປະມານ150 ກິໂລ. ສ່ວນກ້ອງເບາະເນາະ ເພິ່ນກະໃຫ້ມາຖືວ່າຂະໜາດກວ້າງໃຫຍ່ເລີຍແຫຼະ, ສາມາດໃສ່ເຄື່ອງໄດ້ຫຼາກຫຼາຍ, ບັນຈຸຮອດ13 ລິດ. ແລະຍັງບໍ່ໝົດເນາະ, ສ່ວນດ້ານໜ້າຍັງມີໝ່ອງເກາະເຄື່ອງ ແລະກ່ອງເກັບເຄື່ອງແບບລັບອີກດ້ວຍ. ນີ້ເປັນບ່ອນສາກຂອງລົດໄຟຟ້າເດີທຸກຄົນ. ເຊິ່ງສາກໄຟບ້ານປົກກະຕິເລີຍ, ສາກຄັ້ງໜຶ່ງໃຊ້ງົບປະມານພຽງແຕ່1500 ກີບເທົ່ານັ້ນເອງ. ໂອເຄ ເຮົາມາເບິ່ງຈໍເນາະ ທີ່ເພິ່ນໃຫ້ມາຈະເປັນລະບົບ LCD ເຊິ່ງໄວ້ສະແດງສະຖານະການໃຊ້ງານຕ່າງໆ ເຊັ່ນ ສະຖານະແບັດເຕີຣີ, ໂວນຂອງແບັດເຕີຣີ, ຄວາມໄວໃນການຂັບຂີ່, ໄລຍະທາງ ແລະ ສຸດທ້າຍຈະເປັນເກຍ. ແລ້ວເຮົາມາເບິ່ງດ້ານຊ້າຍມືເນາະ ຈະມີປຸ່ມແຕ່ລະປຸ່ມເນາະ ຄືປຸ່ມໄຟຕ່ຳໄຟສູງ, ປຸ່ມໄຟສັນຍານຊ້າຍຂວາ ແລ້ວກະປຸ່ມແກ. ຕໍ່ມາເນາະ ເຮົາມາເບິ່ງດ້ານຂວາ ຈະມີປຸ່ມປິດເປີດໄຟຕາ, ປຸ່ມສະປີດປ່ຽນເກຍເນາະ ຫຼືວ່າ ໜຶ່ງ ສອງ ສາມ ສີ່ ແລ້ວກະຄຣູສຄອນໂທຣ ລັອກຄວາມໄວ ເຊິ່ງເຮົາບໍ່ໃຊ້ມືເລັ່ງກະສາມາດໄປໄດ້. ສຸດເຈັງເລີຍ. ລົດຈັກໄຟຟ້າລຸ້ນເວເນເຊຍນີ້ເນາະ ເພິ່ນໃຫ້ມາມໍເຕີເປັນຂະໜາດ1000 ວັດ ເຊິ່ງໃຫ້ຄວາມໄວສູງສຸດທີ່50 ກິໂລແມັດຕໍ່ຊົ່ວໂມງ. ມໍເຕີທີ່ເພິ່ນເລືອກໃຊ້ນີ້ນະ ຈະເປັນແບຣນຂອງ QS Motor ແລະ ທາງສູນເພິ່ນຍັງຮັບປະກັນໃຫ້ອີກ2 ປີພຸ້ນເດີ. ສ່ວນແບັດເຕີຣີເພິ່ນໃຫ້ມາຈະເປັນແບັດລີອາຊິດຂະໜາດ72 ໂວນ 20 ແອມ ສາມາດໄປໄກໄດ້ເຖິງ70 ກິໂລແມັດຕໍ່ໃນການສາກຄັ້ງໜຶ່ງ. ໂອເຄ ເຮົາຂໍຊີ້ແຈງເພີ່ມເຕີມໜ້ອຍໜຶ່ງເນາະ, ສຳລັບໄລຍະທາງມັນຈະຂຶ້ນກັບຄວາມໄວທີ່ເຮົານຳໃຊ້ຕົວຈິງ. ຍົກຕົວຢ່າງງ່າຍໆເລີຍ ຄືເຮົານຳໃຊ້ຄວາມໄວຢູ່ທີ່ລະດັບ20 ກິໂລແມັດ ຫຼືວ່າ30 ກິໂລແມັດຕໍ່ຊົ່ວໂມງ ອາດຈະໄປໄກກວ່າ70 ຫຼັກຮອດ80 ໄດ້. ແລະ ທາງສູນເພິ່ນຍັງຮັບປະກັນແບັດເຕີຣີໃຫ້1 ປີເຕັມໆ. ພາຍໃນເຊັດເນາະ ເພິ່ນຍັງແຖມກະແຈມາໃຫ້ສອງລູກ ແລະ ຣີໂມດສອງອັນ. ເຖິງວ່າບໍ່ມີກະແຈ ເຮົາກໍສາມາດສະຕາດລົດຜ່ານຣີໂມດ. ແລະ ເພິ່ນຍັງແຖມມາລະບົບຄວາມປອດໄພແບບລັອກລໍ້ ທີ່ມີສຽງອາລາມແຈ້ງເຕືອນ. ຍັງບໍ່ໝົດເທົ່ານັ້ນ, ສຳລັບລົດຈັກໄຟຟ້າລຸ້ນເວເນເຊຍນີ້ ເພິ່ນຍັງມີສີໃຫ້ເລືອກຢູ່ຫ້າສີພ້ອມກັນເລີຍ ເຊັ່ນ ສີຟ້າ, ສີດຳ, ສີເຫຼືອງ, ສີແດງ ແລະ ສີຂຽວ. ບອກເລີຍວ່າຈາກການຣີວິວ ແລະ ຈາກການໃຊ້ງານຕົວຈິງ ແທບຈະບໍ່ແຕກຕ່າງຫຍັງເລີຍກັບລົດນ້ຳມັນ, ຄ້າຍໆຄືກັນຫັ້ນແຫຼະ, ບໍ່ວ່າຈະເປັນການໃຊ້ງານ ຫຼືວ່າເລື່ອງຂອງການຂັບຂີ່. ສິ່ງໜຶ່ງທີ່ເຮັດໃຫ້ເຮົາຮູ້ວ່າເປັນລົດຈັກໄຟຟ້າກໍຄື ສຽງມັນຄ່ອນຂ້າງງຽບ, ແທບຈະບໍ່ມີສຽງເລີຍ ແລະ ມັນກໍຈະບໍ່ມີຄວັນ, ເຊິ່ງມັນເປັນມິດກັບສິ່ງແວດລ້ອມໄດ້ດີ ແລະ ເຮົາກໍຍັງບໍ່ເສຍເວລາໃນໄປເຕີມນ້ຳມັນອີກ. ເຮົາສາມາດສາກຜ່ານປລັກໄຟບ້ານເຮົາໄດ້ເລີຍ. ສິ່ງທີ່ເຮົາປະທັບໃຈກໍຄືເລື່ອງຂອງຄວາມປະຢັດແຫຼະ. ສາກໄຟຄັ້ງໜຶ່ງເສຍພຽງແຕ່1500 ກີບເທົ່ານັ້ນ. ສະເລ່ຍເດືອນໜຶ່ງຕົກຢູ່45,000 ກີບ. ໂຕນີ້ເຮົາສະເລ່ຍຄືສາກມື້ລະຄັ້ງ, ແຕ່ວ່າເຮົາໃຊ້ຕົວຈິງແລ້ວກະປະມານສອງສາມມື້ກໍຈຶ່ງໄດ້ສາກເທື່ອໜຶ່ງ. ຖ້າວ່າເຮົາບໍ່ໄດ້ນຳໃຊ້ກະບໍ່ໄດ້ສາກເລີຍ. ແລະ ຂໍ້ດີຫຼາຍຢ່າງແບບນີ້ແນ່ນອນຕ້ອງມີຂໍ້ເສຍຢູ່ແລ້ວ, ຄືເວລາສາກເຮົາໃຊ້ເວລາດົນ ຄືປະມານຢູ່7 ຊົ່ວໂມງ, ແຕ່ມັນສາມາດຫຼຸດຜ່ອນຄ່າໃຊ້ຈ່າຍເຮົາລົງໄດ້ຫຼາຍ ແລະ ບໍ່ເໝາະກັບກຸ່ມຄົນທີ່ວ່າມັກຄວາມໄວສູງແບບ70 80 ກິໂລແມັດຕໍ່ຊົ່ວໂມງແບບນີ້ ຫຼືວ່າສາຍຊິ່ງແບບນີ້ ບໍ່ຕອບໂຈດແນ່ນອນ. ແຕ່ສຳລັບເຮົາເນາະ ຂີ່40 50 ກໍຖືວ່າໄວສົມຄວນລະ. ຂີ່ຢູ່ໃນເມືອງແບບເໝາະກັບສຳລັບກຸ່ມທີ່ເຮັດວຽກເຮັດການຢູ່ໃນເມືອງນີ້ແຫຼະ. ເຊັ່ນວ່າຕົວຢ່າງຄືເຮົາ ເຮົາທ່ຽວວຽກໃນເມືອງແບບນີ້ ກໍຖືວ່າຄຸ້ມຄ່າ. ຖ້າຫາກວ່າທ່ານໃດເນາະ ສົນໃຈກໍສາມາດເຂົ້າມາທົດລອງຂັບຂີ່ໄດ້ເນາະ ຢູ່ທີ່ສູນໂອລາລາວ. ທ້າຍສຸດນີ້ກະບາຍບາຍ. I got my head out the sunroof. I'm blasting our favorite tunes. I only got one thing on my mind. You got me stuck on the thought of you. You're making me feel brand new. You're more than a sunshine in my eyes. so let me show